ຂ້າພະເຈົ້າຂໍໃຫ້ຄວາມໝາຍໝັ້ນຕໍ່ພະອົງວ່າ ເຖິງແມ່ນສະພາບການຂອງໂລກຈະຜັນແປໄປໃນທິດທາງໃດກໍຕາມ, ແຕ່ມິດຕະພາບຖານພີ່ນ້ອງ, ຄວາມຜູກພັນຖານຍາດມິດ, ຄວາມເປັນບ້ານໃກ້ເຮືອນຄຽງທີ່ດີຂອງສອງປະເທດ ແລະ ປະຊາຊົນສອງຊາດຂອງພວກເຮົາ ຈະສືບຕໍ່ໄດ້ຮັບການປົກປັກຮັກສາໄວ້ຢ່າງໜັກແໜ້ນຕໍ່ໄປຈົນເທົ່າຊົ່ວນິລັນດອນ. ຂໍອຳນວຍພອນອັນປະເສີດແກ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈົ່ງມີພະກະເສມສຳລານ ແລະ ມີພະຊົນມາຍຸຍິ່ງຍືນນານ. ອວຍພອນໄປຍັງພະບໍລົມວົງສານຸວົງທຸກພະອົງ ຈົ່ງມີພະກະເສມສຳລານທຸກປະການ. ຂໍອວຍພອນໃຫ້ປະຊາຊົນຊາວໄທ ພາຍໃຕ້ພະບໍລົມໂພທິສົມພານຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ຈົ່ງມີຄວາມຮົ່ມເຢັນເປັນສຸກ, ມີຄວາມຈະເລີນກ້າວໜ້າສືບຕໍ່ໄປ. ຂໍໃຫ້ມິດຕະພາບລາວໄທ ໄທລາວ ຈົ່ງຈະເລີນງອກງາມຍິ່ງໆຂຶ້ນ. ຈາກນັ້ນ